ສອນວິທີການໂອນເງິນໄປຫາລະຫັດສະມາຊິກທີມງານເນາະ. ຕົວຢ່າງວ່າຊິໂອນຈາກຫ້ອງແຊັດໄປຫາໂອນໃຫ້ບີເພເນາະ, ກໍຈະມາເຂົ້າເລື່ອນມາເລີຍ, ເລື່ອນມາແລ້ວໂອນໃຫ້ບີເພເນາະ, ກົດເຂົ້າໂອນໃຫ້ຄຳວ່າບີເພ ແລ້ວປ້ອນລະຫັດຂອງສະມາຊິກເຮົາໃສ່ເລີຍເນາະ. ຕົວຢ່າງວ່າ 131879 ແລ້ວກໍກົດແວ່ນຂະຫຍາຍນີ້ເລີຍ, ນີ້ ກົດນີ້ ຈະອອກຊື່ເນາະ, ຜູ້ທີ່ເຮົາຕ້ອງການໂອນໄປຄື ຄຳໄຊ ແກ້ວຄູນເມືອງເນາະ. ຕອນນີ້ແມ່ນຖ້າແມ່ນຊື່ຖືກຕ້ອງ ແລ້ວກໍມາກວດເບິ່ງທາງປະເພດ, ປະເພດເງິນຕື່ມບັດແມ່ນທີພອຍເນາະ, ເຮົາຈະໃສ່ຄລິກຂວາຫາທີພອຍ, ປ້ອນຈຳນວນພອຍທີ່ຕ້ອງການ 40,000 ກີບ ແລ້ວຂຽນຄຳອະທິບາຍໃສ່, ຂຽນຄຳອະທິບາຍແມ່ນເງິນເຕີມບັດ, ເຕີມບັດ ເຕີມບັດເນາະ, ແລ້ວກໍກົດຄຳວ່າຕໍ່ໄປເດີ. ຮອດຕອນນີ້ເນາະ ກໍແມ່ນເຮົາໂອນໃຫ້ສະມາຊິກທີມງານໄດ້ສຳເລັດເນາະ ຈຳນວນ 40,000 ກີບ ແມ່ນໂອນເງິນເຕີມບັດເນາະ, ກົດຕົກລົງເອົາເລີຍເນາະ, ກັບອອກໄປ ມາເບິ່ງເງິນ, ກັບມາເບິ່ງເງິນຢູ່ໃນຫ້ອງແຊັດເນາະ. ຖ້າວ່າເຮົາໂອນສຳເລັດ ເງິນໃນຫ້ອງແຊັດກໍຈະບໍ່ເຫຼືອເນາະ, ຈະເຫຼືອສູນ. ເມື່ອກີ້ນີ້ເຫຼືອຢູ່ 40,000 ກີບເນາະ, ຕອນນີ້ໃນຫ້ອງແຊັດແມ່ນເຫຼືອສູນເນາະ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້, ຄລິບໜ້າເຈີກັນໃໝ່ເນາະ. ຂໍຂອບໃຈ.